ສະບາຍດີ. ໃນມື້ນີ້ພວກເຮົາຈະມານຳສະເໜີກ່ຽວກັບວັດຖຸນອກກາຍເຂົ້າຄີງ ຂ້ອງເຂົ້າຕາ. ຖ້າມີຂ້ອງເຂົ້າຕາ, ຢ່າຍີ້, ຢ່າຍ່ອງຕາ. ຖ້າເຮົາຫາກເຫັນຂ້ອງນັ້ນ, ເຮົາກໍສາມາດເອົາມັນອອກໄດ້ ໂດຍແຈຜ້າແພມົນທີ່ສະອາດ ແຈແຕະອອກ. ຖ້າບໍ່ເຫັນຂ້ອງນັ້ນ, ຕ້ອງຖີຮິມຕາເບື້ອງລຸ່ມ ແລະ ເບື້ອງເທິງ, ຊອກເບິ່ງທາງໃນໃນນັ້ນ. ຖ້າບໍ່ເຫັນຢູ່ເບື້ອງລຸ່ມກໍຢູ່ເບື້ອງເທິງ. ໃຫ້ໃຊ້ວິທີດັ່ງນີ້: ໜຶ່ງ, ບອກໃຫ້ຄົນເຈັບຜູ້ນັ້ນເອົາຜ້າອັດດັງ ສັງຂີ້ມູກແຮງໆ. ສອງ, ຖ້າຍັງບໍ່ອອກຢູ່ ໃຫ້ດຶງໜັງຕາເບື້ອງເທິງ ແລ້ວເອົາມາປົກເບື້ອງລຸ່ມ. ຂົນຕາເບື້ອງລຸ່ມທາງໃນຂອງໜັງຕາເບື້ອງເທິງ ແລະ ເຮັດໃຫ້ຂອງທີ່ເຂົ້າຕານັ້ນອອກໄດ້. ເອົາຂອງເຂົ້າຕາອອກດ້ວຍແຈຜ້າທີ່ສະອາດ. ຖ້າຂອງເຂົ້າຕາຍັງຕິດຢູ່, ໃຫ້ເອົານ້ຳຢອດໃສ່ຕາແລ້ວພັບຕາ, ມື່ນຕາເພື່ອໃຫ້ຂອງນັ້ນອອກ. ຖ້າຍັງບໍ່ອອກ, ມັນອາດເຂົ້າຝັງໃນຕາ. ສະນັ້ນ, ຢ່າພະຍາຍາມເອົາອອກ, ໃຫ້ຢອດຢາຕາ ຫຼື ຢາປາຍຕາໃສ່ຕາ ແລ້ວປົກຕາດ້ວຍຜ້າແຊ່ ແລະ ນຳສົ່ງໄປໂຮງໝໍ. ຂອງເຂົ້າດັງ. ຖ້າແມ່ນແກ່ນ ຫຼື ເມັດເຂົ້າຮູດັງ, ມັນຈະດູດຄວາມຊຸ່ມ ແລະ ຈະຕິ່ງຂຶ້ນ. ພະຍາຍາມເອົາອອກກ່ອນທີ່ມັນຈະຕິ່ງເບັ່ງ ຫຼື ໄຂ່. ຖ້າເປັນແມງໄມ້, ມັນຈະອອກເອງ. ໜຶ່ງ, ບອກໃຫ້ຄົນເຈັບສັງຂີ້ມູກຄ່ອຍໆ ແຮງໆ ເປັນບາດໆ. ເອົານິ້ວມືອັດຮູດັງເບື້ອງດີໄວ້ພ້ອມ. ສອງ, ພະຍາຍາມເຮັດໃຫ້ລາວຈາມໂດຍໝາກພິກໄທໃຫ້ດົມ ຫຼື ຂອງອ່ອນໆ ແຍ່ຮູດັງກວນໃຫ້ຈາມ ແລ້ວຈະອອກໄດ້. ສາມ, ຖ້າຫາກຍັງເອົາອອກບໍ່ໄດ້ດ້ວຍສອງວິທີດັ່ງຂ້າງເທິງນັ້ນ, ໃຫ້ຊອກຫາບ່ອນແຈ້ງສະຫວ່າງ ຫຼື ໃຊ້ໂຄມຊາຍສ່ອງເບິ່ງ. ບອກໃຫ້ຄົນເຈັບແຫງນໜ້າຂຶ້ນ, ເຮົາຈະເຫັນແກ່ນ ຫຼື ແມງໄມ້ຢູ່ໃນຮູດັງ, ແລ້ວໃຫ້ຄີບອອກມາໂດຍຄີມ ຫຼື ແໜບ. ຂອງເຂົ້າຫູ. ໜຶ່ງ, ຢ່າເອົານ້ຳຢອດໃສ່ຫູ, ເພາະຈະເຮັດໃຫ້ແກ່ນ ຫຼື ມາດ ຫຼື ເມັດທີ່ເຂົ້າຫູຕິ່ງ, ຫູຕິ່ງ ຫຼື ໄຂ່. ສອງ, ໃຫ້ງ່ຽງຫູເບື້ອງທີ່ຂອງເຂົ້າໄປນັ້ນ ເພື່ອໃຫ້ຂອງນັ້ນຕົກອອກມາ. ສາມ, ຖ້າແມ່ນແມງໄມ້ບໍ່ທັນຕາຍ, ໃຫ້ເຍືອງໄຟສາຍສ່ອງເຂົ້າໄປ ເພື່ອໃຫ້ມັນອອກມາຕາມແສງໄຟນັ້ນ. ຖ້າຍັງບໍ່ອອກ, ໃຫ້ຢອດຢາຢອດຫູລົງໃສ່ຈັກສອງສາມຢອດ. ສີ່, ຖ້າແມ່ນແກ່ນ ຫຼື ເມັດ ຫຼື ອັນອື່ນ, ໃຫ້ສ່ອງເບິ່ງໃຫ້ຄັກ. ຖ້າພໍເຮັດໄດ້, ໃຫ້ໃຊ້ຄີມປາຍແຫຼມຍາວຄີບອອກ. ແຕ່ລະວັງຢ່າໃຫ້ເຂົ້າໄປໃນຫູກວ່ານັ້ນອີກ. ຫ້າ, ຖ້າຫາກເອົາອອກຍາກ, ຕ້ອງສົ່ງໄປໂຮງໝໍ. ໄມ້ສຽບ, ໜາມປັກ, ເຊັດລ້າງອ້ອມບາດແຜດ້ວຍນ້ຳສະອາດ ຫຼື ສະບູ ຫຼື ເຫຼົ້າ 90 ໃຫ້ສະອາດດີ, ແລ້ວໃຫ້ເຂັມຫຼົ່ນໄຟ ຫຼື ແຊ່ເຫຼົ້າ 90 ຫຼື ເຂັມທີ່ບໍ່ທັນໃຊ້ ຫຼື ເຂັມທີ່ອາເຊື້ອບົງ ຫຼື ຄີບອອກ ແລ້ວທາດ້ວຍເຫຼົ້າ 90 ຫຼື ຢາແດງ, ຢາດຳ. ຖ້າມັນເຂົ້າເລິກ, ຕ້ອງໄດ້ສັກຢາກັນພະຍາດນຳ. ຖົງນ້ຳ ຫຼື ໜັງໂພງ. ຢ່າຈັບໜ້າໂພງຂອງແພ້ໄຟໄໝ້. ລ້າງມືໃຫ້ສະອາດ. ເຊັດໜັງໂພງດ້ວຍເຫຼົ້າ 90 ຫຼື ຢາແດງ, ຢາດຳ. ໃສ່ເຂັມອະເຊື້ອໂດຍການລົນໄຟແທງໜັງສອງຂ້າງຢູ່ຕີນໜັງໂພງ. ບີບນ້ຳຢູ່ໃນນັ້ນອອກໂດຍຜ້າແພສະອາດ. ຢ່າດຶງໜັງໂພງນັ້ນອອກ, ຈະແສບ ແລະ ຮ້ອນ. ທາດ້ວຍຢາແດງ ຫຼື ຢາດຳ. ຖ້າໜັງໂພງໃຫຍ່ ຕ້ອງໄດ້ເອົາຜ້າແຊ່ປົກປິດໄວ້.